ກາບສະບາຍດີ ແລະ ກະສະຫວັດດີພໍ່ແມ່ພີ່ນ້ອງທຸກໆຄົນເດີພີ່ນ້ອງເດີ. ຄລິບນີ້ຈະມາເວົ້າເນາະພີ່ນ້ອງ ກ່ຽວກັບແຮງງານເນາະພີ່ນ້ອງ ກໍຄືແຮງງານບັງກະລາເທດໄປປະເທດລາວຫຼາຍແຮງເນາະ, ນັບມື້ນັບວັນເຫັນຫຼາຍແຮງເນາະ ກໍຄືພວກໃນໄຊງານກໍ່ສ້າງເນາະພີ່ນ້ອງເນາະ, ບໍ່ວ່າຈະເປັນບໍລິສັດໃຫຍ່ໆຫຍັງ ຈະເຫັນເຂົາເຈົ້າຖ່າຍລົງໃນສື່ໂຊຊຽວວ່າ ແຮງງານຄົນລາວຂີ້ຄ້ານເນາະ ປະມານນີ້ແຫຼະເນາະ, ກໍເລີຍຕ້ອງຈ້າງແຮງງານບັງກະລາເທດ ອີ່ຫຍັງປະມານນີ້ເນາະ. ໂອ້ໂຫ ເຊິ່ງເຮົາກໍເຫັນຫຼາຍໃນເຄື່ອງແຮງງານເພິ່ນກໍມີແຕ່ຄົນບັງກະລາເທດເນາະພີ່ນ້ອງເນາະ. ກໍຄືເຂົາຊິມາເວົ້າມື້ນີ້ກໍຄື ຄົນລາວເຮົາແບບວ່າມາເຮັດງານໃນປະເທດໄທເນາະພີ່ນ້ອງເນາະ, ແບບວ່າຄົນຕ່າງປະເທດ ແບບວ່າຢ່າງເຊັ່ນພະມ້າອີ່ຫຍັງກະ ພະມ້າກໍຫຼາຍຢູ່ເນາະ ໃນປະເທດລາວ, ຢ່າງເຊັ່ນຢູ່ສາມຫຼ່ຽມທອງຄຳຫັ້ນນະ ພະມ້ານີ້ຫຼາຍແຮງເນາະພີ່ນ້ອງ. ແຕ່ອັນນີ້ກໍຄືບັງກະລາເທດນີ້ກໍຈະເຫັນຫຼາຍໆແຫຼະ, ບໍ່ວ່າຈະເປັນຢູ່ນະຄອນຫຼວງ ຢູ່ຫຼາຍໆບ່ອນເນາະພີ່ນ້ອງ, ກໍຈະເຫັນແຮງງານບັງກະລາເທດທີ່ໄປເຮັດງານໃນປະເທດລາວຫຼາຍແຮງເນາະ. ບັດແຮງງານລາວເຮົາກໍວ່າມາເຮັດງານໃນປະເທດໄທເນາະ, ເຊິ່ງຖາມວ່າມັນແມ່ນບໍ່ ຄົນລາວທີ່ ອີ່ຫຍັງກໍເອີ້ນວ່າ ລາວຂຽນໃນນັ້ນ ຂ້ອຍກໍລືມບັນທຶກໄວ້ເນາະ, ລາວຂຽນວ່າແຮງງານລາວນີ້ຂີ້ຄ້ານ ອີ່ຫຍັງປະມານນີ້ເນາະ, ຂີ້ຄ້ານ ຫຼືວ່າຂີ້ກຽດນັ້ນແຫຼະເນາະພີ່ນ້ອງ. ກໍຄືແບບວ່າເຮັດງານກໍ່ສ້າງຄົນລາວນີ້ ເວົ້າຕົງໆເລີຍເນາະ ບໍ່ຢາກເຮັດນະ. ເຊິ່ງວຽກກໍ່ສ້າງນີ້ກໍຄື ກໍຍອມຮັບນະພີ່ນ້ອງວ່າ ມັນກໍໄດ້ທັງອາຊີບ ໄດ້ທັງເງິນເດ້. ຖ້າເຮົາເຮັດເປັນເນາະ, ຖ້າມາຢູ່ໄທນີ້ກໍຄື ຖາມວ່າຂີ້ຄ້ານບໍ່ຢູ່ລາວເນາະ, ກໍຄືມັນກໍບໍ່ໄດ້ຂີ້ຄ້ານນະເນາະ, ຖ້າມັນເຮັດແລ້ວມັນໄດ້ຄຸ້ມຄ່າຈ້າງທີ່ຈ້າງຫັ້ນນະ. ຂ້ອຍເຊື່ອວ່າບາງຄົນເຂົາກໍເຮັດ ບາງຄົນເຂົາກໍບໍ່ເຮັດເນາະ. ຕໍ່ໃຫ້ເງິນເດືອນຫຼາຍ ບາງຄົນເຂົາເຈົ້າກໍບໍ່ຢາກເຮັດເນາະ, ບາງຄົນເຂົາກໍບໍ່ຮູ້ນະ. ອັນນີ້ເວົ້າຈາກທີ່ເຮົາເບິ່ງຈາກໝູ່ຫຍັງຫັ້ນນະ, ມາເຮັດງານຢູ່ປະເທດໄທເນາະ, ຖ້າເຮັດວຽກກໍ່ສ້າງນີ້ກໍໄດ້ ໜ້າຈະໄດ້ຫຼາຍກວ່າຢູ່ລາວ ຄິດວ່ານະ. ອັນນີ້ບໍ່ຮູ້ນະ, ແຕ່ຄິດວ່າໜ້າຈະໄດ້ຫຼາຍເນາະ, ວັນໜຶ່ງນີ້ກໍບໍ່ຕ່ຳແລ້ວ, ຄັນມາໃໝ່ນີ້ກໍໜ້າຈະໄດ້ 400 ແລ້ວ, ເປັນງານຫຍັງກໍ 500 ຖ້າເປັນເຊື່ອມ ເປັນ ໂອ້ຍ ເປັນງານໃນປະສົບການງານຫຼາຍນີ້ກໍໜ້າຈະໄດ້ 600-700 ເນາະ, 600-700 ເຊື່ອມອີ່ຫຍັງເປັນຫັ້ນນະ, ປະມານນີ້ເນາະພີ່ນ້ອງ. ກໍຄືຄົນລາວກໍເລືອກທີ່ຈະມາເຮັດຢູ່ປະເທດໄທ ມັນໄດ້ຫຼາຍກວ່າຢູ່ແລ້ວເນາະ, ແຕ່ຄົນລາວສ່ວນຫຼາຍແລ້ວບໍ່ຄ່ອຍເຮັດວຽກກໍ່ສ້າງນະພີ່ນ້ອງ, ບໍ່ຄ່ອຍເຮັດວຽກກໍ່ສ້າງ. ເຊິ່ງເຮົາເຫັນເຮັດວຽກຢູ່ກໍ່ສ້າງນີ້ກໍຄືຈະເປັນພະມ້າ ຂະເໝນເນາະ, ພະມ້າ ຂະເໝນ ຈະເຫັນທີ່ເຮັດວຽກໃນໄຊງານກໍ່ສ້າງຫັ້ນນະ, ບໍ່ຄ່ອຍເຫັນຄົນລາວ. ຄົນລາວນີ້ຈະມັກເຮັດຮ້ານອາຫານ, ໂຮງງານ, ງານບ້ານ, ຜູ້ຍິງກໍປະມານນີ້ເນາະ, ແລ້ວກໍອື່ນໆທົ່ວໄປເນາະ, ສວນທຸລົງທຸລຽນອີ່ຫຍັງກໍມີເນາະ. ບາງຄົນກໍລົງຈັນ, ບາງຄົນກໍໄປໃຕ້ພຸ້ນເລີຍເນາະ, ໄປທາງພາກໃຕ້ພຸ້ນເລີຍ. ກໍມີຄົນທີ່ຮູ້ຈັກ ກໍຈາກລູກນ້ອງເກົ່າຢູ່ນີ້ແຫຼະເນາະ, ເຂົາເຈົ້າກໍໄປເຮັດວຽກຢູ່ພາກໃຕ້ພຸ້ນເນາະ, ໄປສຸລາດ ໄປນະຄອນສີ ໂອ້ ຫຼາຍຢ່າງເນາະ, ຫຼາຍບ່ອນເນາະ ເຂົາເຈົ້າໄປນະ, ຈື່ບໍ່ໄດ້ເນາະພີ່ນ້ອງ, ແຕ່ວ່າໄປຫຼາຍຄົນເນາະ, ໄປເຮັດທຸລຽນຢູ່ພາກໃຕ້, ໄປຈັນທະບູລີກໍມີເນາະ. ອັນນີ້ກໍຄືຄົນລາວເຮົາເນາະ, ສ່ວນຫຼາຍແລ້ວຄົນລາວເຮົາຈະບໍ່ຄ່ອຍເຮັດງານກໍ່ສ້າງ, ຈະເຮັດງານກ່ຽວກັບໂຮງງານ, ກ່ຽວກັບຮ້ານອາຫານປະມານນີ້. ກໍບໍ່ຮູ້ເນາະວ່າຄົນລາວເຮົາຄືບໍ່ເຮັດວຽກກໍ່ສ້າງເນາະທຸກຄົນເນາະ, ເຊິ່ງບາງຄົນເຂົາກໍຢາກເຮັດເດ້ ແຕ່ວ່າທົນແດດບໍ່ໄຫວເນາະ. ອັນນີ້ເວົ້າຕົງໆເລີຍ ທົນແດດບໍ່ໄຫວເນາະ, ແດດແຮງອີ່ຫຼີຢູ່ປະເທດໄທນີ້ເນາະ, ກໍຄືພໍໆກັນແຫຼະຢູ່ປະເທດລາວເນາະພີ່ນ້ອງ. ຄົນລາວກໍເລີຍບໍ່ມັກເນາະ, ເລືອກທີ່ຈະເຮັດຮ້ານອາຫານ, ເລືອກທີ່ຈະເຮັດໂຮງງານເນາະ. ຄືຂ້ອຍນີ້ນະ ກັບໄປຢູ່ປະເທດລາວນີ້ກໍຄື ອາຊີບທີ່ເຮັດນີ້ເນາະ ກໍຄືເອົາໄປເຮັດຢູ່ປະເທດລາວບໍ່ໄດ້ເລີຍ, ບໍ່ມີເລີຍເນາະ, ບໍ່ມີວິຊາຊີບຕິດຕົວທີ່ຈະກັບໄປປະເທດຕົວເອງແລ້ວປະກອບເນາະພີ່ນ້ອງເນາະ, ມັນບໍ່ໄດ້. ແຕ່ຖ້າເຮົາເຮັດວຽກກໍ່ສ້າງນີ້ ໂອ້ໂຫ ສ້າງຢູ່ປະເທດໄທນີ້ນະ, ຖ້າເຮົາເຮັດກັບບໍລິສັດແບບວ່າເຮັດບ້ານອີ່ຫຍັງຫັ້ນນະ ກໍ່ປູກອີ່ຫຍັງ ໂອ້ ງານເຂົາເຈົ້ານຽບອີ່ຫຼີເດ້ ເຂົາເຮັດເນາະ. ຄືເຄີຍໄປກັບຊ່າງຮັບຕໍ່ເຕີມນີ້ເນາະ, ເຂົາເຈົ້າເຮັດນີ້ ໂອ້ຍ ນິດໆໜ້ອຍໆ ວັດລະດັບນ້ຳ ແທກໂນ່ນແທກນີ້ເນາະ, ເຊິ່ງມັນລະອຽດແຮງເນາະ. ຖ້າເຮົາໄປເຮັດວຽກກໍ່ສ້າງນີ້ກໍຄື ໜຶ່ງ ໄດ້ປະສົບການ ແລ້ວກໍໄດ້ວຽກພ້ອມເນາະ. ກັບບ້ານເຮົານີ້ຮັບເຮັດເຮືອນຄົນເນາະ, ຮັບເຮັດເຮືອນຄົນເນາະ ຖ້າເກັ່ງ. ຖ້າເປັນແທ້ໆກໍຮັບເຮັດເຮືອນຄົນ ຮັບໂບກ ຮັບກໍ່ ຮັບມຸງ ຮັບອີ່ຫຍັງກໍວ່າກັນໄປເນາະ. ກໍຄືນັບມື້ນັບຍາມແບບວ່າ ຄົນຈະເຮັດເຮືອນເຮັດຊານຫຼາຍເນາະ. ກໍຄືຖ້າເຮັດວຽກກໍ່ສ້າງນີ້ ກໍຄືຂ້ອຍກໍຍອມຮັບວ່າມີວິຊາຊີບແນ່ນອນເນາະພີ່ນ້ອງເນາະ. ແຕ່ເຮັດແບບຄືຂ້ອຍໃນໂຮງງານນີ້ ໂອ້ ກັບໄປປະເທດລາວບໍ່ມີແນ່ນອນເນາະພີ່ນ້ອງ. ກັບໄປຢູ່ປະເທດລາວນີ້ກໍຄືຊິໄຖນາຄືເກົ່າ ຖ້າບໍ່ເຮັດແນວອື່ນ ຖ້າບໍ່ເຮັດແນວອື່ນເນາະພີ່ນ້ອງເນາະ ກໍຄືກັບໄປໄຖນາແນ່ນອນ ປະມານນີ້. ແຕ່ຂ້ອຍກໍວາງແຜນໄວ້ວ່າ ຖ້າກັບໄປປະເທດລາວບໍ່ໄດ້ເຮັດອາຊີບຫຍັງ ກໍຈະຕ້ອງຄ້າຂາຍເນາະ. ເລື່ອງໄຮ່ເລື່ອງນານີ້ແບບວ່າ ມັນເລີ່ມບໍ່ຢາກເຮັດເນາະ ເລີ່ມບໍ່ຢາກເຮັດ. ແຕ່ອັນນີ້ຄວາມຄິດຊື່ໆນະພີ່ນ້ອງ ບໍ່ຮູ້ວ່າເຮົາຊິຫຼີກມັນພົ້ນຫຼືບໍ່ເນາະ ເພາະວ່າເຮົາເປັນລູກຊາວໄຮ່ຊາວນາເນາະ ກໍຢາກຈະຜັນຕົວຈາກຊາວໄຮ່ຊາວນາໄປເປັນຄ້າຂາຍນີ້ ບໍ່ຮູ້ວ່າມັນຊິລອດຫຼືບໍ່ລອດ ໄປໄດ້ຫຼືບໍ່ໄດ້ນະພີ່ນ້ອງນະ. ມັນຊິເປັນຈັ່ງໃດກໍບໍ່ຮູ້ ຕອນນີ້ຍັງບໍ່ໄດ້ລົງມືຊ້ຳນະພີ່ນ້ອງ ພຽງແຕ່ຄິດຊື່ໆເນາະ ຄິດແລະວາງແຜນໄວ້ຊື່ໆນະ ປະມານນີ້ນະ. ເວົ້າເລື່ອງຄົນງານເນາະ ກັບມາເລົ່າປະສົບການໃຫ້ຕົວເອງຊະເນາະ. ອັນນີ້ແຫຼະ ຄົນລາວເຮົາເນາະ ບໍ່ຢາກເຮັດງານກໍ່ສ້າງນະທຸກຄົນ. ບໍ່ແມ່ນເຂົາຂີ້ຄ້ານ ຂີ້ຄ້ານກໍຂີ້ຄ້ານເນາະ ເວົ້າໄປຂີ້ຄ້ານກໍຂີ້ຄ້ານເລີຍ. ເຂົາເຈົ້າບໍ່ຢາກເຮັດ ມັນແດດເນາະ ແດດໜຶ່ງ ແດດສອງນີ້ ບໍ່ຮູ້ວ່າຄ່າຈ້າງ ອັນນີ້ບໍ່ຮູ້ນະ ວັນເທົ່າໃດ ວັນລະແສນບໍ ວັນລະແສນ ວັນລະ 200,000 ບໍ ວັນລະແສນ ແສນໜຶ່ງກໍປະມານຢູ່ ຮ້ອຍໜຶ່ງກໍປະມານ 70 ແລ້ວເນາະ 70 ເຖິງ 60 65 ແລ້ວ ປະມານນີ້ກໍໄດ້ 65 ເຖິງ 67 ປະມານນີ້ແຫຼະເນາະ. ແສນໜຶ່ງມັນກໍຕົກແຄ່ 100 ກວ່າບາດ ແຕ່ຖ້າ 200,000 ມັນກໍຕົກທີ່ 200 ກວ່າບາດອີກເນາະ 200 ເຖິງ 300 ເນາະ. ແຕ່ຖ້າມາເຮັດວຽກຢູ່ປະເທດໄທ ຖ້າທົນແດດທົນອີ່ຫຍັງເນາະ ກໍ່ສ້າງແດ່ນະ ໄດ້ 400 ເຖິງ 500. ແລ້ວໃຫ້ຄິດເບິ່ງເນາະ ບໍ່ແມ່ນວ່າຂີ້ຄ້ານນະ ອັນນີ້ກໍບໍ່ຮູ້ນະ ວ່າເຮົາກໍບໍ່ເຄີຍເຮັດວຽກກໍ່ສ້າງ ເຮົາກໍບໍ່ຮູ້ວ່າເຂົາຈ້າງລູກນ້ອງວັນເທົ່າໃດ ຫຼືເດືອນເທົ່າໃດກໍບໍ່ຮູ້ເນາະພີ່ນ້ອງ. ອັນນີ້ກໍຄືຢູ່ປະເທດລາວ ແຕ່ຖ້າປະເທດໄທນີ້ພໍຈະເຫັນຢູ່ ແບບວ່າເຮົາຢູ່ໃນກຸ່ມ ເຮົາກໍຈະເຫັນວ່າ ເຂົາເຈົ້າຕ້ອງການຄົນງານ ຄ່າແຮງເລີ່ມຕົ້ນຢູ່ທີ່ 400 ບາດເນາະພີ່ນ້ອງເນາະ. ບາງທີກໍກິນຢູ່ໃນແຄມເລີຍ ຫຍັງປະມານນີ້ຫັ້ນນະ ປະມານນີ້ເນາະພີ່ນ້ອງ. ກໍໄລ່ເລ່ຍແລ້ວກໍຄື ຢູ່ປະເທດລາວກໍບໍ່ຮູ້ເນາະ ບໍ່ຮູ້ວ່າຄ່າຈ້າງເທົ່າໃດເນາະພີ່ນ້ອງ. ຄົນລາວກໍເລີຍບໍ່ຢາກເຮັດ. ຂ້ອຍເຄີຍໄປສົ່ງດິນບລັອກເນາະພີ່ນ້ອງ ໄດ້ມື້ລະ ຊ່ວງໂຄວິດ ຈຳບໍ່ໄດ້ລະ ຈັກໄດ້ມື້ເທົ່າໃດ ມື້ລະ 40-50 ນີ້ແຫຼະເນາະ ປະມານ ຕອນນັ້ນກໍ 40-50 ກໍປະມານມື້ລະ 100 ປະມານນີ້ແຫຼະ. ລອງໄປເຮັດ ໂອ້ໂຫ ຄືໜັກແຮງເນາະ ເຊິ່ງເຮົາມາສັ່ງແລ້ວ ໂອ້ໂຫ ເຮັດວຽກໜັກ ພັກຜ່ອນກໍບໍ່ໄດ້ພັກເນາະ ຄືມາແຕ່ເຂົ້າງານກໍບໍ່ເປັນເວລາ ພັກທ່ຽງກໍບໍ່ໄດ້ພັກ. ບາງທີເຮົາມາແຕ່ເຮືອນ ເຮົາບໍ່ຮູ້ຈັກໂມງເຂົ້າງານເລີຍ. ບາງທີເຮົາມາແຕ່ສົ່ງດິນບລັອກ ກິນເຂົ້າ ກິນເຂົ້າແລ້ວບໍ່ໄດ້ພັກຜ່ອນເລີຍ ເອົາດິນບລັອກຂຶ້ນລົດໄປສົ່ງຕໍ່ ເຊິ່ງມັນບໍ່ມີເວລາພັກຊັດເຈນ ແບບວ່າ ຢູ່ຢ່າງເຂົ້າ 8 ໂມງນະ ພັກທ່ຽງ 12 ໂມງ ບ່າຍໂມງລົງງານ ປະມານນີ້ຫັ້ນນະ 5 ໂມງເລີກ ອີ່ຫຍັງປະມານນີ້ ມັນບໍ່ແມ່ນແບບນັ້ນພີ່ນ້ອງ. ບາງທີໄປດຶກໄປດື່ນເນາະ ທຸ່ມໜຶ່ງ 6 ໂມງ ບາງທີກໍໄວແດ່ 4 ໂມງກໍເລີກ ຄືເທົ່າທີ່ເຫັນເນາະ ນ້ອງລຸງນ້າສາວໄປເຮັດຫັ້ນນະພີ່ນ້ອງ ປະມານນີ້ນະ. ກໍຄືເຂົ້າງານບໍ່ເປັນເວລາເນາະ ບາງຄັ້ງເຂົາກໍໃຫ້ພິເສດ ຖ້າໄປເກີນເວລາກໍດີ ແຕ່ບາງຄັ້ງເຂົາກໍບໍ່ໄດ້ໃຫ້ ແບບນີ້ກໍບໍ່ປານ ມັນກໍບໍ່ໂອເຄເນາະ ປະມານນີ້ເນາະພີ່ນ້ອງ. ຄລິບນີ້ກໍຈະມາຈົ່ມວ່າ ຄົນລາວຂີ້ຄ້ານບໍ່ທີ່ໄປເຮັດວຽກກໍ່ສ້າງຢູ່ລາວ. ກໍບໍ່ຮູ້ນະ ໃນມຸມມອງຂອງແຕ່ລະຄົນນະ ຖ້າທົນແດດທົນຝົນເຮັດກໍ່ສ້າງຢູ່ລາວ ມາເຮັດຢູ່ໄທກໍໄດ້ຫຼາຍ. ອັນນີ້ກໍແລ້ວແຕ່ເນາະ ບາງຄົນເຂົາກໍເຮັດຢູ່ລາວ ບາງຄົນເຂົາກໍເຮັດຢູ່ໄທເນາະ ແຕ່ບາງຄົນເຂົາກໍມາໄທແລ້ວກໍບໍ່ເລືອກທີ່ຈະເຮັດກໍ່ສ້າງເນາະ ເລືອກທີ່ຈະເຮັດໂຮງງານ ເຮັດຮ້ານອາຫານ ຫຼາຍໆຢ່າງເນາະ ປະມານນີ້. ຕອນນີ້ກໍຄືແຮງງານບັງຄະລາເທດກໍໄປເຕັມຢູ່ລາວ ສ່ວນແຮງງານລາວກໍມາເຕັມຢູ່ປະເທດໄທນະພີ່ນ້ອງ. ກໍແບບນີ້ແຫຼະເນາະ ຊີວິດເນາະ ຄົນລາວກໍອອກຈາກປະເທດລາວ ສ່ວນຄົນຕ່າງປະເທດກໍເຂົ້າໄປໃນປະເທດລາວ ປະມານນີ້ນະພີ່ນ້ອງ. ກະບໍ່ວ່າກັນໄປເນາະ ໃຜເຮັດຫຍັງໄດ້ກະເຮັດໄປ. ໂອເຄເນາະ ຂອບຄຸນຂອບໃຈທຸກໆຄົນທີ່ເຂົ້າມາເບິ່ງແຕ່ຕົ້ນຈົນຈົບເດີພີ່ນ້ອງເດີ. ບາຍບາຍເດີພີ່ນ້ອງເນາະ.